ຮາຍ ສະບາຍດີທຸກຄົນ. ມື້ນີ້ຝົນຕົກເນາະ, ແຕ່ເຊົ້າມາຫາແດດຮ້ອນ, ມາຕອນທ່ຽງມາຝົນ ແລ້ວກໍລົມມາເນາະທຸກຄົນ, ຟ້າກໍຮ້ອງຢູ່ເດີ. ຂ້ອຍຫິວເຂົ້າເນາະ, ຂ້ອຍກຳລັງວ່າຊິໄປຫາເລາະເບິ່ງໜໍ່ໄມ້ ວ່າຊິເອົາມາຕົ້ມແກງກິນແລງຫັ້ນນະ, ແຕ່ຝົນກໍມາດັນມາຕົກໃສ່ກ່ອນເນາະ. ວ່າຊິໄປເລາະອັນກໍໜໍ່ໄມ້ສອງສາມກໍຂ້າງເຮືອນນີ້ແຫຼະທຸກຄົນ, ບໍ່ຮູ້ວ່າຊິມີຫຼືບໍ່, ມີກະຈັກກຳໜຶ່ງກະເອົາມາແກງກິນເນາະທຸກຄົນ, ກະແບບພໍອຸ່ນທ້ອງຫັ້ນນະ. ແຕ່ວ່າຕອນນີ້ຫາຝົນລັດທາງແລ້ວເນາະ, ຝົນຮຳຫົວແລ້ວດຽວນີ້. ຟ້າກໍຮ້ອງຢູ່ແລ້ວ ບໍ່ກ້າອອກໄປຖ່າຍຄລິບຕອນຫາໜໍ່ໄມ້ເນາະ. ບໍ່ໄດ້ໄປໄກດອກທຸກຄົນ ເພາະວ່າມັນບໍ່ທັນການແລ້ວ ຄັນວ່າເຮົາຊິໄປໄກ ເພາະວ່າຫິວເຂົ້າແລ້ວເນາະ, ຫິວເຂົ້າແລ້ວ ບໍ່ມີແນວກິນ ວ່າຊິໄປເລາະເບິ່ງໜໍ່ໄມ້ສອງສາມກໍຂ້າງເຮືອນ, ແຕ່ວ່າຝົນລັດທາງແລ້ວທຸກຄົນເອີຍ. ຝົນບໍ່ແຮງ ແຕ່ວ່າຢ້ານຟ້າດັງເນາະ. ທຸກຄົນ ຫຼັງຈາກຝົນເຊົາແລ້ວເນາະ ເຮົາຊິມາຫັກເອົາໜໍ່ໄມ້. ແໜງມັນມີສອງສາມແໜງເດ້, ໂຕນີ້ ແລ້ວກໍໂຕນັ້ນ ແລ້ວໂຕນີ້. ແກງກິນຄົນດຽວກໍຖືວ່າອີ່ມເນາະ, ໃສ່ຜັກໃສ່ໝີ່ໄປທຸກຄົນ. ເພາະວ່າມື້ນັ້ນກໍກິນ ແຕ່ວ່າຂ້ອຍຢາກກິນອີກແລ້ວມື້ນີ້ ເພາະວ່າຫິວເຂົ້າເນາະ ບໍ່ມີແນວກິນ ກໍເລີຍມາຫາເບິ່ງໜໍ່ໄມ້ ໄດ້ກຳໜຶ່ງກໍເອົາມາແກງກິນເນາະທຸກຄົນ. ຊີວິດບ້ານນອກຄອກນາ ເຮົາບໍ່ຕ້ອງການຫຍັງຫຼາຍເນາະ. ຝົນກໍບໍ່ແຮງປານໃດພໍ່ແມ່ພີ່ນ້ອງ, ນ້ຳບໍ່ຫົ່ງຍ້ອນຊ້ຳ, ມີແຕ່ລົມກັບຟ້າດັງຫຼາຍກວ່າເນາະ. ລົມຫາແຮງໆ ຕອນນີ້ກໍຍັງແຮງຢູ່ລົມ. ເອົາສຽມເຊາະເອົາເນາະ, ລົມແຮງພໍ່ແມ່ພີ່ນ້ອງເອີຍ, ຝົນຫັ້ນບໍ່ແຮງ. ກໍດຽວນີ້ແຫຼະທີ່ມັນອອກໜໍ່ໄມ້ກໍໄດ້. ລົມແຮງອີ່ຫຼີທຸກຄົນ. ໂອ້ຍ ພໍ່ແມ່ພີ່ນ້ອງເອີຍ, ໜໍ່ໄມ້ກໍໄດ້ ບໍ່ໄດ້ໄປຫາໄກ ມັນກໍບໍ່ຄ່ອຍມີເນາະ. ລົມແຮງ ຝົນສອງສາມເມັດຕົກ ພໍດີດິນຫຼາຍ. ໜໍ່ສ່ຳນີ້ກໍສັບເອົາ. ຟ້າຮ້ອງຄຶ້ມໆຢູ່ໄດ໋ທຸກຄົນຕອນນີ້ນະ, ແຕ່ວ່າແດດອອກແລ້ວເນາະ. ຕົກພໍດີດິນຫຼາຍ, ຕົກບໍ່ແຮງປານໃດ, ດິນຫຼາຍໜ້ອຍໜຶ່ງ ແລ້ວກໍຢຸດ. ລົມຫາແຮງ, ລົມກັບຟ້າຮ້ອງຫາແຮງໆ. ໜໍ່ໄມ້ປູກ ນ້ອຍໆກໍເອົາ. ໜໍ່ໄມ້ສອງສາມອັນທຸກຄົນເອີຍ, ແຕ່ເອົາໄປແກງກິນຄົນດຽວກໍຄືຊິອີ່ມຢູ່ດອກ, ໃສ່ຜັກໃສ່ໝີ່ໄປເນາະ. ມີແຕ່ຂ້ອຍນີ້ບໍຢາກກິນແກງໜໍ່ໄມ້. ຫັ້ນເດ ໄດ້ສ່ຳນີ້ແຫຼະທຸກຄົນ ກໍດຽວເນາະ. ມື້ນັ້ນກໍກິນ ແຕ່ມື້ນີ້ກໍຢາກອີກເລີຍ, ສົງໄສຫິວເຂົ້າກໍເລີຍຢາກກິນຫັ້ນນະ. ຖ້າແມ່ນມີແນວອື່ນແນວກິນແນວອື່ນກໍຊິບໍ່ຢາກປານໃດດອກ. ມາລັກໜໍ່ໄມ້ກັບເຈົ້າທຸກຄົນເອີຍ, ເຈົ້າຂອງເຂົາບໍ່ຢູ່. ໄດ້ໜຶ່ງອັນ ສອງອັນ ສາມອັນ, ອັນນີ້ຄືກວ່າໝູ່ ສີ່ ຫ້າ ຫົກ ທັງແໜງເນາະ. ໂອ້ຍ ໂອ້ຍ ອຸ້ຍ ອຸ້ຍ ໝາກະຫາໜູທຸກຄົນເອີຍ, ໝາກະມານຳ ມາແລ້ວກະມາຫາໜູຫາໜີແຖວກໍໜໍ່ໄມ້ ມັນຊິມີພຽງແປນໆໜຶ່ງ. ມັນປິ່ນດາກມາໃຫ້ດົມແລ້ວພຸ້ນນະທຸກຄົນ. ໝາກໍໄດ້ ໄດ້ຍິນບໍ່ ຟ້າຮ້ອງ ໄດ້ຍິນບໍ່ທຸກຄົນ? ຟ້າຮ້ອງດັງໆ ຟ້າຮ້ອງ ແຕ່ວ່າແດດອອກ ຕອນນີ້ຫາແດດອອກ ຝົນຕົກ ນ້ຳບໍ່ຫົ່ງຍ້ອນ ມີແຕ່ສຽງຟ້າຮ້ອງກັບຝົນ ກັບລົມ. ຊິເອົາມາປອກຢູ່ເຮືອນພຸ້ນລະທຸກຄົນ. 2 ໂມງຍັງບໍ່ໄດ້ກິນເຂົ້າທ່ຽງຢູ່ ບໍ່ໃຫ້ຂ້ອຍຫິວເຂົ້າ ຂ້ອຍຈຶ່ງວ່າມາຫາອັນລັກໜໍ່ໄມ້ກັບເຈົ້າໄປແກງ. ບໍ່ຕົກເນາະ ມັນກະແຫ້ງແລ້ງຈັ່ງຊີ້ແຫຼະທຸກຄົນ. ເພາະວ່າມັນບໍ່ແມ່ນດິນຊາຍຫັ້ນນະ ມັນເປັນກໍໜໍ່ໄມ້ບົງ. ຖ້າແມ່ນຢູ່ແຖວຫ້ວຍຫາ ຝົນບໍ່ຕົກກໍພໍໄດ້ອອກຢູ່ເດ້ໜໍ່ໄມ້. ອັນນີ້ມັນບໍ່ແມ່ນຫ້ວຍ ອັນນີ້ມັນເປັນ ດິນແຂງໆ ນາຂະເຈົ້າ. ຄັນບໍ່ຝົນຕົກອີ່ຫຼີຫຼໍມັນເຖິງຈະອອກ. ຝົນບໍ່ຕົກມັນບໍ່ອອກ ມັນເປັນດິນແຂງເນາະ ມັນບໍ່ແມ່ນດິນຊາຍຄືແຖວຫ້ວຍແຖວຫຍັງຫັ້ນນະທຸກຄົນ. ຄືຊິໄດ້ແຕ່ຊ່ຳນີ້ແຫຼະ ໜໍ່ໄມ້ເຮົາກໍໄດ້ ໜໍ່ໄມ້ເຮົາກໍໄດ້ໜ້ອຍດຽວເນາະທຸກຄົນ ເພາະວ່າມັນມີສອງສາມກໍໜຶ່ງເນາະ. ເຮົາກໍຊິມາຂຸດຄວາຍຈັກກະຈີ່ມາແກງໃສ່ໜໍ່ໄມ້ກ່ອນ. ຂຸດເອົາຈັກກະຈີ່ມາແກງໃສ່ໜໍ່ໄມ້ເນາະ ແກງລວມມິດຫັ້ນນະ. ອີ່ຫຍັງທີ່ໃສ່ໄດ້ກິນໄດ້ກະໃສ່ເບິດ ໃສ່ຜັກໃສ່ເຫັດໄປຈັ່ງຊັ້ນເນາະທຸກຄົນ. ກິນກໍຄືຊິອີ່ມໄປຢູ່ດອກ ແລ້ວແລງໄປຢູ່ເນາະ. ຄວາຍຈັກກະຈີ່ແຕ່ມື້ເຊົ້ານີ້ພຸ້ນ ເບິ່ງຊົງອັນນີ້ ດິນມັນຈົນຢາກແຫ້ງເລີຍ. ຫາໜໍ່ໄມ້ແກງສະບັບຂອງຄົນຂີ້ຄ້ານໄປໄກ ຫາໃກ້ໆ ສອງສາມກໍ ມັນກໍເລີຍໄດ້ບໍ່ຫຼາຍເນາະ. ຈັກມື້ອາກາດດີໆພຸ້ນ ຂ້ອຍຊິລົງຫ້ວຍພຸ້ນທຸກຄົນ ລົງໄປຫ້ວຍບ່ອນກໍປ່າໜໍ່ໄມ້ໂດຍສະເພາະໂລດເນາະ. ມື້ນີ້ມັນຮ້ອນ ມື້ນີ້ຫະ ກໍເລີຍບໍ່ໄດ້ໄປຫາ ກໍເລີຍສ່ອງເບິ່ງກ່ອນຂ້າງເຮືອນນີ້ແຫຼະ ວ່າມັນມີບໍ່ ໄດ້ກຳໜຶ່ງກະເອົາເນາະ ເອົາໄປແກງ. ອາກາດດີໆ ຊິລົງໄປຫ້ວຍຍາງເນາະ ໄປຫາກັບເອື້ອຍ ຫຼາຍໆຄົນໄປຫັ້ນນະ. ແຕ່ອັນນີ້ເຮົາຫາແບບສຸກເສີນ ຫາແບບສຸກເສີນ ຫາແບບຫິວແລ້ວຈັ່ງໄປຫາຫັ້ນນະທຸກຄົນ. ກໍເລີຍໄປໄກບໍ່ໄດ້ ກໍເລີຍຕ້ອງມາຫາແຖວໃກ້ໆ. ຄວາຍຈັກກະຈີ່ກໍບໍ່ມາກເນາະ ບໍ່ແມ່ນວ່າມັນບໍ່ມາກ ແບບເຮົາຂຸດສາຍແລ້ວຫັ້ນນະ. ຄັນວ່າຕື່ນຕອນເຊົ້າມາແລ້ວເຮົາມາຫາຂຸດ ແລ້ວມັນກໍໜ້າຈະມີພໍໃຫ້ຂົ້ວ. ຈັກກະຈີ່ຍາມນີ້ຫາແຊບເດ້ທຸກຄົນ ມັນມັນໆເນາະ ໂຕມັນແຂງມັນກໍແຊບ. ຂ້ອຍຫາຢາກກິນຂົ້ວແມງຂະນູນທຸກຄົນ ແຕ່ວ່າໃບໄມ້ມັນແກ່ແລ້ວເນາະ. ໄປຫາເລາະອັນຕະຫຼາດບ່ອນເຂົາຂາຍກະໄປສອງສາມເທື່ອກໍບໍ່ມີທຸກຄົນ ແມງຂະນູນຫະ ມັນຫາຍາກ ແລະຂະໜາດແມ່ຄ້າເອົາມາຂາຍກໍຍັງບໍ່ມີຂາຍໃຫ້ລູກຄ້າແລ້ວເນາະ. ຂ້ອຍໄປຫາເອງກະໄປບໍ່ໄດ້ ໃບໄມ້ມັນແກ່ ມັນຮ່ວງໝົດແຫຼະ. ແຕ່ບອກເລີຍວ່າຄັນຫາໄດ້ຍາມນີ້ຫາແຊບ ມັນເຫິງແລ້ວມັນແຂງ ມັນໄຂ່ແຫຼະນະ ມັນໄຂ່ ມັນມັນ ມັນແຊບ. ແມງຈັກກະຈີ່ຄືກັນເດ້ທຸກຄົນ ຄັນໃຜດຸຂຸດຫັ້ນເນາະ ມັນຊິອອກແບບວ່າມັນໆຫັ້ນນະ ແຕ່ມັນກໍຊິບໍ່ແຊບສ່ຳແມງຂະນູນເນາະ. ໃຜເຄີຍກິນຈັກກະຈີ່ກະໜ້າຈະຮູ້ດີວ່າກິ່ນມັນຍັງອອກຄິວໆເນາະ ແຕ່ວ່າແມງຂະນູນຄືແຊບເນາະທຸກຄົນ ມັນກິນໃບໄມ້ເນາະ ມັນກະແບບວ່າມັນຢູ່ຊັ້ນສູງກວ່າຫັ້ນນະ ເວົ້າງ່າຍກໍໄດ້. ຈັກກະຈີ່ຄວາຍນີ້ແມ່ນບໍ່ມາກເນາະທຸກຄົນ ເຮົາກະບໍ່ຄ່ອຍເຫັນງົວຄວາຍມາແຖວນີ້ຫັ້ນນະ ມັນກໍບໍ່ຄ່ອຍມີ. ເຮົາເຫັນເຮົາກໍເລີຍລອງຂຸດເບິ່ງວ່າມັນຊິມີບໍ່ ແຕ່ກະມີສອງສາມໂຕໜຶ່ງເນາະ. ເຮົາກໍຊິເອົາເມືອຄືເກົ່າ ສອງສາມໂຕກໍໄດ້. ໄປທຸກຄົນ ເຮົາຊິໄປເມືອເຮືອນກ່ອນ ບັດນີ້ເມືອຫາເກັບຜັກເກັບໝີ່ ຕົ້ມໜໍ່ໄມ້ໄວ້ເນາະ. ນີ້ເຮົາກໍໄດ້ປອກໜໍ່ໄມ້ອອກມາແລ້ວເປັນທີ່ຮຽບຮ້ອຍເນາະທຸກຄົນ. ດຽວເຮົາກໍຊິເອົາໄປຕົ້ມເນາະ ແລ້ວກໍຊິໄປຫາເກັບຜັກມາໄວ້ເນາະທຸກຄົນ. ໄດ້ກຳໜຶ່ງ ຄັນແກງກໍພໍດີຖ້ວຍໜຶ່ງເນາະ ພໍດີແບບກິນແຊບແລ້ວກໍເບິດຫັ້ນນະ ພໍ່ແມ່ພີ່ນ້ອງ. ກິນສ່ຳມີສ່ຳເກີດເນາະ ສ່ຳຫາໄດ້ຫັ້ນແຫຼະເນາະທຸກຄົນ. ເຮົາຢາກກິນຫຼາຍກວ່ານີ້ກໍເຮົາຕ້ອງຕຽມໂຕຕຽມໃຈໄປຫາແຕ່ເຊົ້າມື້ໜ້າຢູ່ຫ້ວຍຢູ່ຮ່ອງພຸ້ນເນາະ. ທຸກຄົນ ເຮົາຊິມາເກັບຍອດໝາກບວບ ຍອດໝາກບວບງາມໆ ໄປໃສ່ແກງໜໍ່ໄມ້ນະຮະ. ບໍ່ມີຢານາງທຸກຄົນ ເຮົາກໍຊິເອົາໃບໝາກບວບນີ້ແຫຼະໄປຫຍ້ອງເຮັດນ້ຳແກງໜໍ່ໄມ້ເນາະ. ໃຜແດ່ເຄີຍໃຊ້ທຸກຄົນ ໃບມັນແກວ ແລ້ວກໍໃບໝາກບວບ ຜັກບົ້ງ ຫຍ້ອງເຮັດນ້ຳຢານາງກໍໄດ້ເນາະ ແຕ່ມັນອາດຈະບໍ່ຂຽວງາມຄືອັນຢານາງ ແຕ່ກໍສາມາດໃສ່ທົດແທນກໍໄດ້ເນາະ ໃນກໍລະນີທີ່ວ່າເຮົາບໍ່ມີຫັ້ນນະ. ຜັກບົ້ງກໍມີນີ້ທຸກຄົນ ແຕ່ວ່າຂ້ອຍບໍ່ເອົາ ຊິເອົາແຕ່ຍອດໝາກບວບຢ່າງດຽວ. ບໍ່ໄດ້ມີຍອດໃຫຍ່ໝາກບວບກໍໄດ້ ຍອດນ້ອຍໆ ຮອດບໍ່ມາກຊ້ຳໝາກບວບກໍໄດ້ ມີແຕ່ເຄືອ ມີແຕ່ຍອດ ບໍ່ມາກ. ສົງໄສມັນຖີ່ກັນໂພດ ມັນກໍເລີຍບໍ່ມາກເນາະ. ບັນຍາກາດທ້ອງຟ້າ ພໍ່ແມ່ພີ່ນ້ອງ ເປັນແບບຄຶ້ມໆ ລົມໆ ຟ້າຮ້ອງເນາະ. ຝົນ ຝົນຫາຍໄປເບິດລະ ຝົນ. ມາເກັບເອົາຍອດໝາກບວບ ແລ້ວກໍເກັບເອົາໃບມັນໄປເຮັດນ້ຳຢານາງເນາະ. ໃບໝາກບວບໄປເຮັດນ້ຳຢານາງ, ໃບຜັກບົ້ງກໍສາມາດໄປເຮັດນ້ຳຢານາງໄດ້, ແລ້ວກໍໃບມັນແກ້ວກໍສາມາດໄປເຮັດນ້ຳຢານາງໄດ້ເນາະ. ໃຊ້ທົດແທນກັນໄດ້ຢູ່ໄດ໋ພໍ່ແມ່ພີ່ນ້ອງ, ໃນກໍລະນີສຸກເສີນ ໃນກໍລະນີທີ່ມັນບໍ່ມີຢານາງຫັ້ນນະ. ຍອດໝາກບວບ ແກງໜໍ່ໄມ້ຍອດດຽວ ຫິວເຂົ້າ. ມາເລີຍ ຜັກບົ້ງໃຫ້ເຮົາ ເອົາໄປກິນນີ້ ໄປເລີຍ. ໜໍ່ໄມ້ກຳດຽວ ຫິວເຂົ້າກັບແກງ ມີຢານາງ ເອົານີ້ແຫຼະທຸກຄົນ. ນັ່ງຮຽນຢູ່ເດີ ລົງຫາຂ້ອຍຍ່າງນີ້ໄດ້ແລ້ວໜໍ່ໄມ້. ມື້ໃດອາກາດເຢັນໆກ່ອນໄປ. ມື້ນະ ເອື້ອຍ ອາກາດຮ້ອນແລ້ວຂີ້ຄ້ານໄປ. ອາກາດເຢັນໆ ແລ້ວໄປສາຍແດ່ກໍໄດ້. ອັນນີ້ອາກາດຮ້ອນແລ້ວ ໂອ້ຍ ຕ້ອງໄປແຕ່ເຊົ້າ. ໄດ້ແລ້ວເນາະທຸກຄົນ, ຕອນນີ້ເຮົາກໍຊິໄດ້ພໍກ່ອນເນາະ. ໄດ້ ຝົນມັນກໍຕົກ ຫົດມັນກໍບໍ່ງາມ. ໂອ້ຍ ມັນຮ້ອນ ຫົດມັນກໍບໍ່ງາມ, ຫົດລົງກະຫຍໍ້ລົງ ຫຍໍ້ລົງ ຫົດກໍໄດ້. ອາກາດມັນຮ້ອນແຮງ ເຮົາຫົດນ້ຳແລ້ວກໍບໍ່ໄດ້ງາມເດ້ທຸກຄົນຄ່ະ. ມັນກໍຊິເປັນແບບຫຍໍ້ໆ ແຫ້ງໆ ໃບກອບໆ ກ່ອນເນາະ. ອັນນີ້ຊິເອົາເມືອຍີ ອັນນີ້ຊິເອົາໄປໃສ່ແກງ. ຜັກຂ່າເອື້ອຍຂ້ອຍປູກເນາະ ຫາກະກຳລັງຊິປົ່ງ. ຂ້ອຍກໍຊິເລື່ອຍເອົາໄປໃສ່ແກງໜໍ່ໄມ້ຂ້ອຍຈັກໜ້ອຍ. ກິນຄົນດຽວ ແກງຄົນດຽວ ກິນຄົນດຽວ ຫາຄົນດຽວ ແກງຄົນດຽວ ກິນຄົນດຽວ. ນັກເລງພໍທຸກຄົນເອີຍ. ໃສ່ພໍໃຫ້ມັນເປັນກິ່ນຊື່ໆນະ ເພາະໜໍ່ໄມ້ເຮົາກໍບໍ່ໄດ້ຫຼາຍ. ໃສ່ພໍໃຫ້ມັນເປັນກິ່ນຜັກຂ່າກໍໄດ້ທຸກຄົນເອີຍ ເພາະວ່າເພິ່ນຫາກະປູກ. ທຸກຄົນ ເຮົາຊິມາແກງໜໍ່ໄມ້ກັນເລີຍເນາະ. ມື້ນີ້ໃສ່ເປັນອັນຜັກຂະແຍງແຫ້ງ ເພາະວ່າຜັກຂະແຍງສົດເຮົາບໍ່ໄດ້ມີເນາະ ບໍ່ໄດ້ຊື້ມານະ ກໍເລີຍຊິໃສ່ມາເປັນຜັກຂະແຍງແຫ້ງ. ຢານາງກໍບໍ່ມີ ຜັກຂະແຍງສົດກໍບໍ່ມີເນາະ ບໍ່ໄດ້ໄປຕະຫຼາດຫັ້ນນະ ກໍບໍ່ໄດ້ຄິດວ່າຊິມາແກງໜໍ່ໄມ້ກິນແບບສຸກເສີນແບບນີ້. ມາເຮືອນຢູ່ວ່າຫິວເຂົ້າ ຢູ່ໄປຢູ່ມາຫິວເຂົ້າແຫຼະ ໄປຫາຫັກໜໍ່ໄມ້ແຖວນີ້ແຫຼະທຸກຄົນ ມາແກງ ແກງກິນແບບຊົ່ວຄາວຫັ້ນນະ ແບບແກງແບບສຸກເສີນຫັ້ນນະທຸກຄົນ. ແບບເຮົາບໍ່ໄດ້ຕັ້ງໃຈວ່າຊິມາແກງໜໍ່ໄມ້ ເຮົາກໍເລີຍບໍ່ໄດ້ອອກຕະຫຼາດໄປຊື້ຂອງເລີຍເນາະ. ບັນຍາກາດຕອນນີ້ເປັນແບບຄຶ້ມໆເນາະທຸກຄົນ ຄຶ້ມໆ ຄ່ຳເຂົ້າ ຄ່ຳເຂົ້າ ແລ້ວກໍເລີ່ມເຢັນເລີ່ມຫຍັງ. ຂຶ້ນເທິງເຮືອນກໍຂຶ້ນມານຳ ໂຕດຳຄືລືຢູ່. ເອີຍ ລົງ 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 ລົງຄ່ະ ລົງ ລົງ ລົງ. ຜູ້ເຈົ້າຂຶ້ນມາກໍຂຶ້ນມານຳ ບັກເຊເວັ່ນໜ້າດຳນີ້. ລົງ ມິວກີ້. ຫາກໍຕື່ນແຕ່ນອນເນາະ ມິວກີ້ກໍໄດ້ ອາກາດດີແລ້ວນອນເວັນເພິ່ນວ່າ ງໍແງ ບໍ່ສົດບໍ່ຊື່ນຢູ່. ລົງດີໆ ຈັ່ງໄດ້ຕົກເລີຍຫະ ຕີນຜະລິກອັນນີ້ຫະ ຫົວແຕກໂລດໄດ໋ຫະ. ມາຕຳໝາກພິກເຂົ້າເບືອກັນເລີຍເນາະທຸກຄົນ. ແກງໜໍ່ໄມ້ສະບັບຄົນຂີ້ຄ້ານໄປຫາໄກ່ເນາະທຸກຄົນ. ຕອນບັກໃຫຍ່ ເຮົາກໍຊິມາໃສ່ອັນຍອດໝາກບວບລົງໄປເນາະ ກັບຜັກຂ່າ ໃສ່ ສ່ເປັນຜັກຂະແຍງແຫ້ງເນາະທຸກຄົນ. ແກງແບບສຸກເສີນ ແກງແບບເລັ່ງດ່ວນ ຫິວແລ້ວກໍຈັ່ງໄປຫາມາແກງເນາະ. ບັນຍາກາດດີໆ ຊິໄປຫາຢູ່ຫ້ວຍເນາະທຸກຄົນ ຊິໄປກັບເອື້ອຍ ໄປກັນຫຼາຍໆຄົນ ໄປຫາມາຕົ້ມເນາະ. ຍອດໃຫຍ່ໆ ຂາວໆນະ ຫາມາຕົ້ມຄືຊິແຊບຄັກທຸກຄົນ. ແກງແລ້ວອອກມາແລ້ວຮຽບຮ້ອຍເນາະທຸກຄົນ ໜ້າຕາກໍຊິປະມານນີ້ເນາະ. ພໍດີໄດ້ຖ້ວຍໜຶ່ງ ກໍບໍ່ໄດ້ກິນໃຫ້ເບິ່ງເດີທຸກຄົນ. ສຳລັບຄລິບນີ້ຂໍຈົບເອົາໄວ້ສ່ຳນີ້ກ່ອນເນາະ ຄລິບໜ້າພົບພໍ້ກັນໃໝ່ ຂໍຕົວລາໄປກ່ອນເດີ. ສະບາຍດີ ສະຫວັດດີ.